ໃນມື້ນີ້ ຂໍໃຫ້ເຮົາໃຊ້ເວລາເພື່ອຄິດຕຶກຕອງເຖິງພະປະສົງຂອງພະເຈົ້ານຳກັນ ດ້ວຍເທດສະໜາໃນຫົວຂໍ້ ລິດອຳນາດແຫ່ງການເຊື່ອຟັງ. ໃນປຶ້ມພະຄຳພີທັງ 66 ເຫຼັ້ມ ມີຄຳສອນຢ່າງຫຼວງຫຼາຍກ່ຽວກັບລິດອຳນາດ ແລະ ຄວາມສາມາດແຫ່ງການເຊື່ອຟັງທີ່ພະບິດາ ແລະ ພະມານດາແຫ່ງສະຫວັນໄດ້ຊົງໃຫ້ພວກເຮົາໄດ້ຮູ້ຈັກ. ພະເຈົ້າຍັງໄດ້ຊົງກ່າວວ່າ ພະອົງຈະຊົງເປີດເຜີຍ ແລະ ເຮັດໃຫ້ຮູ້ຄວາມລັບທີ່ເຊື່ອງຊ້ອນໄວ້ທັງໝົດຂອງພະອົງແກ່ຜູ້ທີ່ເຊື່ອຟັງພະອົງຢ່າງແທ້ຈິງ. ຍິ່ງໄປກວ່ານັ້ນ, ພະເຈົ້າໄດ້ຊົງສັນຍາວ່າຈະປະທານພະວິນຍານບໍລິສຸດແກ່ຜູ້ທີ່ເຊື່ອຟັງພະອົງ. ດັ່ງນັ້ນ, ການເຊື່ອຟັງພະຄຳຂອງພະເຈົ້າສາມາດເບິ່ງໄດ້ວ່າເປັນການກະທຳແຫ່ງຄວາມເຊື່ອ, ເຊິ່ງຈະເປັນໄປໄດ້ກໍຕໍ່ເມື່ອມີຄວາມເຊື່ອທີ່ສົມບູນໃນພະເຈົ້າ. ທຸກຄົນມີຄວາມຄິດຂອງຕົນເອງ, ຄວາມເຊື່ອຂອງຕົນເອງ, ຄວາມດື້ດຶງຂອງຕົນເອງ ແລະ ທິດທາງທີ່ຕົນເອງປາດຖະໜາຈະດຳເນີນໄປ. ຢ່າງໃດກໍຕາມ, ພວກເຮົາຕ້ອງຈາລຶກໄວ້ໃນຈິດໃຈອີກເທື່ອໜຶ່ງວ່າ ທຸກທິດທາງທີ່ພະເຈົ້າຊົງປະທານໃຫ້ແມ່ນຂໍ້ຄຳສັ່ງທີ່ເບິ່ງເຫັນອະນາຄົດ ແລະ ນຳທາງພວກເຮົາ. ພວກເຮົາມັກຈະມີຄຳຖາມວ່າ ເປັນຫຍັງພວກເຮົາຈຶ່ງຕ້ອງດຳເນີນຊີວິດດ້ວຍການເຊື່ອຟັງຢ່າງສົມບູນຕໍ່ພະປະສົງຂອງພະເຈົ້າ? ໃນມື້ນີ້, ຂໍໃຫ້ພວກເຮົາມາຊອກຫາຄຳຕອບໂດຍຜ່ານຄຳສອນຂອງພະຄຳພີ. ຂໍໃຫ້ພວກເຮົາມາເບິ່ງໃນປຶ້ມເອຊາຍາບົດທີ 55 ຂໍ້ທີ 6. ເອຊາຍາບົດທີ 55 ຂໍ້ທີ 6. ຈົ່ງຄືນຫາພະເຈົ້າ ແລະ ອ້ອນວອນຕໍ່ພະອົງສາ, ເຊິ່ງບັດນີ້ພະອົງກໍສະເດັດມາໃກ້ແລ້ວ. ຈົ່ງໃຫ້ຄົນຊົ່ວຮ້າຍປະວິທີດຳເນີນຊີວິດຂອງເຂົາ ແລະ ປ່ຽນ, ພວກເຂົາຄວນປ່ຽນຫຍັງ? ແນວທາງທີ່ເຂົາເຄີຍຄິດນັ້ນ, ຈົ່ງໃຫ້ຄືນມາຫາພະຜູ້ເປັນເຈົ້າ. ໄດ້ມີຄຳກ່າວໄວ້ວ່າ ມະນຸດທຸກຄົນເປັນສິ່ງມີຊີວິດທີ່ມີຄວາມສາມາດໃນການຄິດ. ຢ່າງໃດກໍຕາມ, ການເຊື່ອຟັງພະເຈົ້າສາມາດເຮັດໄດ້ພຽງແຕ່ເມື່ອປະຖິ້ມຄວາມຄິດຂອງຕົນເອງເທົ່ານັ້ນ. ເມື່ອປະຖິ້ມຄວາມຄິດຂອງຕົນເອງນັ້ນ, ບໍ່ແມ່ນພຽງແຕ່ໂຍນມັນຖິ້ມໄປເທົ່ານັ້ນ, ແຕ່ພວກເຮົາຕ້ອງເຮັດດ້ວຍຄວາມເຊື່ອ. ເມື່ອພວກເຮົາມີຄວາມເຊື່ອໃນພະເຈົ້າ ແລະ ໄວ້ວາງໃຈໃນພະເຈົ້າ, ພວກເຮົາກໍສາມາດປະຖິ້ມຕົວເອງ ແລະ ເຮັດໃຫ້ຕົວພວກເຮົາເອງວ່າງເປົ່າ, ບໍ່ແມ່ນບໍ? ຂໍໃຫ້ເບິ່ງໃນຂໍ້ທີ 7. ຈົ່ງໃຫ້ຄົນຊົ່ວຮ້າຍປະວິທີດຳເນີນຊີວິດຂອງເຂົາ ແລະ ປ່ຽນແນວທາງທີ່ເຂົາເຄີຍຄິດນັ້ນ, ຈົ່ງໃຫ້ຄືນມາຫາພະຜູ້ເປັນເຈົ້າ, ພະເຈົ້າຂອງເຂົາ, ພະອົງເຕັມດ້ວຍຄວາມເມດຕາ ແລະ ອະໄພໃຫ້. ຄວາມຄິດເຮົານັ້ນ, ພະຜູ້ເປັນເຈົ້າກ່າວ, ຈະບໍ່ຄືຄວາມຄິດຂອງພວກເຈົ້າ, ແລະ ວິຖີທາງຂອງເຮົານັ້ນກໍແຕກຕ່າງໄດ້ບໍ່ຄືວິຖີທາງຂອງພວກເຈົ້າ. ເສັ້ນທາງໄປສູ່ອານາຈັກສະຫວັນທີ່ເອີ້ນວ່າຄວາມພົ້ນ, ເຊິ່ງພະເຈົ້າໄດ້ຊົງກຳນົດໄວ້ນັ້ນແຕກຕ່າງຈາກວິທີທີ່ມະນຸດຄິດ. ເສັ້ນທາງຈາກເອຢິບໄປຫາການາອານທີ່ພະເຈົ້າໄດ້ຊົງນຳພາຊາວອິດສະຣາເອນໄປນັ້ນ ແຕກຕ່າງຈາກເສັ້ນທາງທີ່ຊາວອິດສະຣາເອນຕ້ອງການ. ຢ່າງໃດກໍຕາມ, ໃນເສັ້ນທາງທີ່ພະເຈົ້າຊົງນຳພານັ້ນ, ພະອົງໄດ້ຊົງໃສ່ອົງປະກອບຫຼາຍຢ່າງທີ່ປະຊາຊົນບໍ່ເຄີຍຄິດເຖິງ. ເຊັ່ນດຽວກັນ, ເນື່ອງຈາກພະເຈົ້າໄດ້ຊົງກ່າວໃນລະຫວ່າງທາງໄປສູ່ອານາຈັກສະຫວັນ, ຄວາມຄິດເຮົານັ້ນບໍ່ຄືຄວາມຄິດຂອງພວກເຈົ້າ, ແລະ ວິຖີທາງຂອງເຮົານັ້ນກໍແຕກຕ່າງໄດ້ບໍ່ຄືວິຖີທາງຂອງພວກເຈົ້າ, ພວກເຮົາຄວນເຮັດແນວໃດ? ໂດຍຜ່ານພະຄຳພີ, ພະເຈົ້າຊົງສັ່ງໃຫ້ພວກເຮົາເຊື່ອຟັງຄຳສອນທັງໝົດຂອງພະອົງ ແລະ ປະຕິບັດຕາມຄຳແນະນຳທັງໝົດຂອງພະອົງຢ່າງສັດຊື່. ຂໍໃຫ້ມາສືບຕໍ່ໃນຂໍ້ທີ 9. ສະຫວັນຊັ້ນຟ້າສູງກວ່າແຜ່ນດິນໂລກສັນໃດ, ວິຖີທາງທາງຄວາມຄິດເຮົາເປັນແນວໃດກໍສູງກວ່າສັນນັ້ນ. ຖ້ອຍຄຳຂອງເຮົາເປັນດັ່ງນ້ຳຝົນ ແລະ ຫິມະເດີ, ເຊິ່ງລົງມາຈາກທ້ອງຟ້າເບື້ອງເທິງ ແລະ ຫົດແຜ່ນດິນໂລກໃຫ້ຊຸ່ມເຢັນ, ເຊິ່ງເຮັດໃຫ້ເຄື່ອງປູກງອກງາມໃຫຍ່ຂຶ້ນ, ທັງຈັດຫາໃຫ້ມີແນວພືດສຳລັບປູກຝັງ, ທັງໃຫ້ມີອາຫານການກິນດ້ວຍ. ສະນັ້ນຖ້ອຍຄຳທີ່ເຮົາຫາກ່າວໄປຈຶ່ງຄືກັນ, ເຊິ່ງຈະກາຍເປັນດັ່ງຕໍ່ໄປນີ້. ຈະເກີດຫຍັງຂຶ້ນກັບຖ້ອຍຄຳຂອງພະອົງ? ພະອົງໄດ້ຊົງກ່າວວ່າມັນຈະສຳເລັດຢ່າງແນ່ນອນ. ຖ້ອຍຄຳທີ່ເຮົາຫາກ່າວໄປຈຶ່ງຄືກັນ, ຈະສຳເລັດຕາມທີ່ເຮົາໄດ້ວາງແຜນການ ແລະ ທຸກສິ່ງທີ່ເຮົາໃຊ້ໄປເຮັດເກີດຜົນທັງນັ້ນ. ນີ້ແມ່ນສິ່ງທີ່ພະຄຳພີກ່າວ. ເນື່ອງຈາກພະເຈົ້າຊົງກ່າວວ່າ ຄວາມຄິດເຮົານັ້ນບໍ່ຄືຄວາມຄິດຂອງພວກເຈົ້າ. ໃນທ້າຍສຸດແລ້ວ, ພວກເຮົາຄວນຕິດຕາມຄວາມຄິດຂອງໃຜ? ແລະ ພວກເຮົາຄວນເຊື່ອຟັງຄວາມຕັ້ງໃຈ ແລະ ການຕັດສິນໃຈຂອງໃຜດ້ວຍຫົວໃຈທີ່ກ່າວວ່າ ອາເມນ? ມີຫຼາຍໆຄັ້ງທີ່ຄວາມຄິດຂອງພະເຈົ້າ ແລະ ຄວາມຄິດຂອງເຮົາແຕກຕ່າງກັນ. ມັນບໍ່ແມ່ນພຽງແຕ່ໜຶ່ງ ຫຼື ສອງກໍລະນີເທົ່ານັ້ນ. ເມື່ອໃດກໍຕາມທີ່ເຫດການນັ້ນເກີດຂຶ້ນ, ພວກເຮົາຄວນຖາມຕົນເອງວ່າ, ພະເຈົ້າຊົງຄິດແນວໃດກ່ຽວກັບສະຖານະການນີ້? ພະອົງຊົງມີເຈດຈຳນົງໃດ? ພະເຈົ້າຊົງຖືວ່າສິ່ງໃດມີຄຸນຄ່າສູງສຸດ? ຂໍໃຫ້ເຮົາພະຍາຍາມຈົດຈຳຂໍ້ຄວາມນີ້ ແລະ ປະເດັນນີ້ໄວ້ໃນຈິດໃຈສະເໝີ, ເພື່ອວ່າພວກເຮົາທຸກຄົນຈະສາມາດຕິດຕາມພະເຈົ້າໄປສູ່ອານາຈັກສະຫວັນໄດ້. ຖ້າພວກເຂົາຖືກບອກໃຫ້ອອກຈາກເອຢິບ ແລະ ໄປຍັງດິນແດນທີ່ອຸດົມສົມບູນ ແລະ ຮັ່ງມີດ້ວຍຕົນເອງ, ພວກເຂົາຄົງຈະບໍ່ເລືອກເສັ້ນທາງທຸລະກັນດານ. ພວກເຂົາອາດຈະພະຍາຍາມໄປໃຫ້ເຖິງດິນແດນການາອານ ໂດຍຜ່ານບໍລິເວນທີ່ອຸດົມສົມບູນໃນທະເລຊາຍ, ບ່ອນທີ່ມີນ້ຳອຸດົມສົມບູນ, ອາຫານທີ່ອຸດົມສົມບູນ ແລະ ບ່ອນທີ່ມີຜູ້ຄົນອາໄສຢູ່ຢ່າງຫຼວງຫຼາຍ. ຢ່າງໃດກໍຕາມ, ແຜນການຂອງພະເຈົ້າແມ່ນດີກວ່າແຜນການໃດໆຂອງພວກເຂົາຫຼາຍ. ຄວາມຄິດຂອງພະເຈົ້າຢູ່ໃນລະດັບທີ່ສູງກວ່າຄວາມຄິດຂອງມະນຸດຫຼາຍ. ມີກ່າວວ່າເຫດຜົນນັ້ນແມ່ນຫຍັງ? ຖ້າພວກເຮົາເບິ່ງໃນເອຊາຍາບົດທີ 46 ຈະສາມາດຊອກຫາຄຳຕອບໄດ້ຢ່າງວ່ອງໄວ. ຂໍໃຫ້ພວກເຮົາມາເບິ່ງໃນເອຊາຍາບົດທີ 46 ຂໍ້ທີ 10. ໃນເອຊາຍາບົດທີ 46 ຂໍ້ທີ 10 ພະເຈົ້າຊົງກ່າວວ່າ, ຜູ້ແຈ້ງຕອນຈົບໃຫ້ຮູ້ຕັ້ງແຕ່, ພະເຈົ້າຊົງເຮັດໃຫ້ມັນເປັນທີ່ຮູ້ຈັກຕັ້ງແຕ່ເມື່ອໃດ, ຕັ້ງແຕ່ເລີ່ມຕົ້ນ, ແຕ່ດົນນານເຮົາໄດ້ບອກເຖິງສິ່ງທີ່ຈະເກີດຂຶ້ນ, ເຮົາບອກວ່າແຜນການຂອງເຮົາບໍ່ເຄີຍລົ້ມເຫຼວ, ເຮົາເຮັດທຸກໆສິ່ງຕາມທີ່ເຮົາຢາກເຮັດ. ແຕ່ຕາເວັນອອກເຮົາພວມເອີ້ນເອົາຄົນໜຶ່ງມາ, ລາວຈະສັດຫົວລົງດັ່ງໂຕເຫຼົາບິນເຈີດ, ລາວຈະເຮັດລ້ອນໜ້າທີ່ຕາມເຮົາໄດ້ວາງແຜນ, ເຮົາກ່າວໄວ້ຢ່າງໃດ, ພະອົງຈະຊົງເຮັດແນວໃດ, ກໍຈະເກີດຂຶ້ນຢ່າງນັ້ນ. ເນື່ອງຈາກພະເຈົ້າຊົງເຫັນຕອນຈົບຕັ້ງແຕ່ເລີ່ມຕົ້ນ, ພວກເຮົາຈຶ່ງຄວນໄດ້ຮັບການຊີ້ນຳຈາກພະອົງ. ໃນຂະບວນການທີ່ພວກເຮົາກຳລັງດຳເນີນຢູ່ໃນປັດຈຸບັນນີ້, ບາງຄັ້ງອາດຈະຮູ້ສຶກຄືກັບວ່າບໍ່ມີຄວາມຫວັງ, ມີພຽງແຕ່ຄວາມມືດເທົ່ານັ້ນ, ເນື່ອງຈາກການຂາດນ້ຳ ແລະ ຂາດອາຫານ. ແຕ່ພະເຈົ້າຊົງນຳພາບັນດາລູກໂດຍຊົງຮູ້ລ່ວງໜ້າເຖິງຜົນທີ່ຈະເກີດຂຶ້ນ. ຕາບໃດທີ່ພວກເຮົາບໍ່ຈົ່ມ, ຕໍ່ວ່າ ຫຼື ສູນເສຍຄວາມເຊື່ອໃນພະເຈົ້າໃນລະຫວ່າງຂະບວນການນີ້, ພວກເຮົາກໍຈະບໍ່ມີວັນລົ້ມເຫຼວໃນການເຂົ້າສູ່ອານາຈັກສະຫວັນທີ່ນິລັນ, ດັ່ງທີ່ໂຢຊວຍ ແລະ ກາເລັບໄດ້ຮັບດິນແດນການາອານ ບໍ່ແມ່ນບໍ? ພວກເຮົາຈະໄດ້ຮັບມັນຢ່າງແນ່ນອນ. ແຕ່ຖ້າຄວາມຄິດຂອງມະນຸດຍັງສືບຕໍ່ແຊກແຊງເຂົ້າມາ, ມັນກໍຈະກາຍເປັນບັນຫາໃຫຍ່ຢ່າງແນ່ນອນ. ທະຫານຂອງກິເດໂອນມີຈຳນວນໜ້ອຍເກີນໄປທີ່ຈະຕໍ່ສູ້ກັບທະຫານສັດຕູຈຳນວນ 135,000 ຄົນ. ແມ່ນພະເຈົ້າຂອງພວກເຂົາທີ່ໄດ້ສົ່ງທະຫານຈຳນວນ 22,000 ຄົນ ໃນຈຳນວນທະຫານ 32,000 ຄົນກັບບ້ານ, ເຊິ່ງເຫຼືອພຽງແຕ່ 10,000 ຄົນ. ພວກທ່ານຄິດແນວໃດກ່ຽວກັບວິທີການນີ້? ຖ້າພວກເຮົາຕິດຕາມພະເຈົ້າ, ພວກເຮົາກໍສາມາດຮັບໄຊຊະນະໄດ້. ຈະເປັນແນວໃດຖ້າກິເດໂອນໄດ້ເວົ້າຢູ່ຊ້ອງໜ້າຂອງພະເຈົ້າວ່າ, ພະເຈົ້າ, ສິ່ງນີ້ເປັນໄປບໍ່ໄດ້ແທ້ໆ, ແມ່ນແຕ່ທະຫານ 32,000 ຄົນກໍຍັງບໍ່ພຽງພໍ. ຂໍພະອົງຊົງປະທານທະຫານໃຫ້ພວກເຮົາເພີ່ມອີກດ້ວຍ. ຖ້າຫາກວ່າເປັນໄປຕາມຄວາມຄິດຂອງມະນຸດທົ່ວໄປ, ທຸກຄົນກໍຈະຂໍເຊັ່ນນັ້ນເປັນທຳມະດາ. ຢ່າງໃດກໍຕາມ, ພະເຈົ້າໄດ້ຊົງກ່າວວ່າ, ຈົ່ງສົ່ງ 22,000 ຄົນກັບຄືນເມືອ. ເຮົາບໍ່ຕ້ອງການຜູ້ທີ່ຢ້ານກົວ. ເຮົາກຳລັງບັນຊາກອງທັບນີ້ ແລະ ນຳພາມັນ. ຈົ່ງສົ່ງຄົນທີ່ຍັງບໍ່ເຊື່ອໃນເຮົາ ແລະ ສັ່ນເຊັນດ້ວຍຄວາມຢ້ານກົວນັ້ນກັບຄືນເມືອ. 22,000 ຄົນຈຶ່ງໄດ້ຖືກສົ່ງກັບຄືນເມືອ. ເຫຼືອຢູ່ພຽງແຕ່ປະມານ 1,000 ຄົນເທົ່ານັ້ນທີ່ເບິ່ງຄືວ່າມີຄວາມເຊື່ອທີ່ກ້າຫານ. ແມ່ນວ່າຈະມີ 10,000 ຄົນ, ພວກເຂົາກໍອາດຈະມີພື້ນທີ່ໃຫ້ວາງແຜນຍຸດທະສາດຕ່າງໆໄດ້, ແຕ່ພະເຈົ້າຍັງຊົງກ່າວວ່າ, ນີ້ຍັງມີຄົນຫຼາຍໂພດ. ຫຼຸດຈຳນວນນີ້ລົງດ້ວຍ. ກິເດໂອນຄົງຈະງົງງົນ. ຖ້າກິເດໂອນຂາດຄວາມເຊື່ອໃນພະເຈົ້າ ແລະ ອາໄສພຽງແຕ່ເຫດຜົນຂອງມະນຸດເທົ່ານັ້ນ, ລາວຈະບໍ່ສາມາດເປັນຜູ້ນຳພາໃນການສູ້ຮົບນັ້ນໄດ້ໃນຖານະທີ່ເປັນຜູ້ບັນຊາການສູງສຸດ ຫຼື ຜູ້ນຳໄດ້. ລາວສາມາດເຂົ້າຮ່ວມໃນການສູ້ຮົບນັ້ນໄດ້ພຽງເພາະລາວເຊື່ອວ່າພະເຈົ້າເອງຈະຊົງນຳພາພວກເຂົາ ແລະ ມອບໄຊຊະນະໃຫ້ແກ່ພວກເຂົາ. ຈົ່ງພາພວກເຂົາລົງໄປແຄມນ້ຳ ແລະ ໃຫ້ພວກເຂົາດື່ມນ້ຳຈົນອີ່ມ. 10,000 ຄົນໄດ້ດື່ມນ້ຳນັ້ນ. ພະເຈົ້າໄດ້ຊົງຮູ້ວ່າໃຜຈະຍອມຈຳນົນ ແລະ ໃຜຈະຢູ່ຈົນເຖິງທີ່ສຸດໂດຍການສັງເກດວິທີທີ່ພວກເຂົາດື່ມນ້ຳ. ແລະ ໄດ້ຊົງກ່າວວ່າພຽງແຕ່ 300 ຄົນເທົ່ານັ້ນທີ່ຈຳເປັນສຳລັບສົງຄາມຄັ້ງນີ້. ການເອົາຊະນະທະຫານສັດຕູ 135,000 ຄົນດ້ວຍທະຫານພຽງ 300 ຄົນນັ້ນເປັນເລື່ອງທີ່ຍາກຢ່າງແທ້ຈິງ. ບໍ່ຄືກັບສົງຄາມສະໄໝໃໝ່ທີ່ໃຊ້ອາວຸດທຳລາຍລ້າງສູງ. ໃນສະໄໝເກົ່າທີ່ຕ້ອງສູ້ຮົບດ້ວຍກຳລັງປະທະກັບກຳລັງ, ເລື່ອງນີ້ອາດເປັນເລື່ອງທີ່ບໍ່ສາມາດຈິນຕະນາການໄດ້. ຂໍໃຫ້ຄິດເຖິງລິດອຳນາດແຫ່ງການເຊື່ອຟັງຂອງກິເດໂອນ, ຄວາມເຊື່ອທີ່ແທ້ຈິງ ແລະ ການຍຶດໝັ້ນໃນພະຄຳຂອງພະເຈົ້າຂອງກິເດໂອນ, ເຊິ່ງເຮັດໃຫ້ລາວສົ່ງ 97,000 ຄົນກັບບ້ານ ແລະ ຈົ່ງໄວ້ພຽງແຕ່ 300 ຄົນຈາກ 10,000 ຄົນ. ໃນທີ່ສຸດມັນໄດ້ນຳໄປສູ່ຜົນໄດ້ຮັບທີ່ໜ້າງຶດງໍໃນການຊ່ວຍຊາດອິດສະຣາເອນຈາກມີດີອານ ແລະ ປົດປ່ອຍຊາວອິດສະຣາເອນຈາກການກົດຂີ່ຂົ່ມເຫັງ ແລະ ການເປັນຂ້າທາດຂອງຊາວມີດີອານ ບໍ່ແມ່ນບໍ? ບັນດາທ່ານ, ລິດອຳນາດແຫ່ງການເຊື່ອຟັງນຳໄປສູ່ຜົນໄດ້ຮັບທີ່ດີຢູ່ສະເໝີ. ນີ້ແມ່ນຍ້ອນວ່າພະເຈົ້າໄດ້ຊົງເຫັນຜົນໄດ້ຮັບ ແລະ ດຳເນີນທຸກວຽກງານຕາມນັ້ນ. ພະເຈົ້າຊົງເຫັນອະນາຄົດຂອງພວກເຮົາ ແລະ ນຳພາພວກເຮົາ, ໃນຂະນະທີ່ພວກເຮົາມັກຈະເບິ່ງພຽງແຕ່ປັດຈຸບັນເທົ່ານັ້ນ. ພວກເຮົາກັງວົນເກີນໄປກັບປັດຈຸບັນ ແລະ ຂາດການເບິ່ງການໄກກ່ຽວກັບອະນາຄົດ. ດັ່ງນັ້ນ, ພວກເຮົາຖືກບອກໃຫ້ເຮັດຫຍັງ? ພວກເຮົາຖືກບອກໃຫ້ຕິດຕາມທຸກທີ່ທຸກບ່ອນທີ່ພະເຈົ້າຊົງນຳພາໄປ. ພະຄຳພີບອກພວກເຮົາວ່າບັນດາລູກທີ່ຕິດຕາມພະເຈົ້າໂດຍບໍ່ມີເງື່ອນໄຂໃນທຸກທີ່ທຸກບ່ອນທີ່ພະເຈົ້າຊົງນຳພາໄປນັ້ນ ແມ່ນຜູ້ທີ່ຈະໄດ້ຮັບຄວາມພົ້ນໃນສະໄໝສຸດທ້າຍ. ໄວ້ວາງໃຈຢ່າງແທ້ຈິງໃນພະເຈົ້າເທົ່ານັ້ນ, ແລ້ວພວກທ່ານຈະສາມາດມີສ່ວນຮ່ວມໃນສະຫງ່າລາສີໄດ້. ພະຄຳພີໄດ້ເຕືອນພວກເຮົາໃຫ້ຮູ້ເຖິງຄວາມຈິງຂໍ້ນີ້. ພະຄຳພີບອກພວກເຮົາວ່າພະເຈົ້າຊົງປະທານພະວິນຍານບໍລິສຸດໃຫ້ແກ່ຜູ້ທີ່ເຊື່ອຟັງ ແລະ ຊົງປຸກຜູ້ທີ່ເຊື່ອຟັງພະອົງໃຫ້ຮູ້ເຖິງຄວາມເລິກລັບຂອງພະເຈົ້າ ແລະ ເຮັດໃຫ້ພວກເຂົາສາມາດເຂົ້າໃຈເຖິງແມ່ນແຕ່ຄວາມເລິກລັບທີ່ເລິກເຊິ່ງຂອງພະອົງ. ເນື່ອງຈາກພະເຈົ້າຊົງເຫັນຕອນຈົບຕັ້ງແຕ່ເລີ່ມຕົ້ນ ແລະ ເຮັດໃຫ້ພວກເຮົາຮູ້ຈັກທຸກສິ່ງທີ່ຍັງບໍ່ທັນສຳເລັດ. ພວກເຮົາຄວນຍອມຮັບຢ່າງເຕັມທີ່ ແລະ ເຊື່ອໃນການຕັດສິນໃຈ ແລະ ການພິພາກສາຂອງພະເຈົ້າຢ່າງແທ້ຈິງ, ບໍ່ແມ່ນບໍ? ເພາະສະນັ້ນ, ພະເຈົ້າຈຶ່ງຊົງກວມເອົາວຽກງານທີ່ໜ້າອັດສະຈັນໄວ້ກັບການເຊື່ອຟັງຢູ່ສະເໝີ. ຖ້າພວກເຮົາສະແດງຄວາມຄິດຂອງຕົນເອງຢູ່ຕະຫຼອດໂດຍເວົ້າວ່າ, ນີ້ແມ່ນສິ່ງທີ່ຂ້ອຍຄິດ, ມັນບໍ່ສາມາດນຳໄປສູ່ຄວາມສຳເລັດ ຫຼື ຄວາມສົມບູນໃນຂ່າວປະເສີດໄດ້. ພວກເຮົາຕ້ອງຖາມຢູ່ສະເໝີວ່າພະປະສົງຂອງພະເຈົ້າແມ່ນຫຍັງ? ພະເຈົ້າຊົງຄິດແນວໃດ? ພະເຈົ້າຊົງຕ້ອງການທະຫານຫຼາຍກວ່າ 32,000 ຄົນ ຫຼືວ່າພະອົງຊົງຕ້ອງການຫຼຸດຈຳນວນທະຫານລົງບໍ? ໄຊຊະນະ ຫຼື ພ່າຍແພ້ລ້ວນແຕ່ຂຶ້ນຢູ່ກັບພະປະສົງຂອງພະເຈົ້າ, ພວກເຮົາຕ້ອງເຊື່ອເຊັ່ນນັ້ນ. ເຖິງແມ່ນວ່າປັດຈຸບັນນີ້ພວກເຮົາອາດຈະຮູ້ສຶກຂາດເຂີນໃນຫຼາຍໆດ້ານ, ແຕ່ພະເຈົ້າຊົງເຮັດວຽກງານຢ່າງກະຕືລືລົ້ນ ເພື່ອໃຫ້ແນ່ໃຈວ່າມະນຸດທຸກຄົນສາມາດໄດ້ຍິນຂ່າວດີແຫ່ງຂ່າວປະເສີດຂອງພະເຈົ້າໂດຍຜ່ານທຸກວິທີທາງທີ່ເປັນໄປໄດ້. ຈົ່ງເຊື່ອໃນຜົນໄດ້ຮັບ ແລະ ດຳເນີນການຢ່າງພາກພຽນດ້ວຍຄວາມເຊື່ອຂອງທ່ານ. ນີ້ແມ່ນຄຳຂໍຈາກພະເຈົ້າບໍ່ແມ່ນບໍ? ໃນໂຢຮັນບົດທີ 2 ຂໍໃຫ້ພວກເຮົາພິຈາລະນາເບິ່ງວ່າວຽກງານແຫ່ງການເຊື່ອຟັງຈະເກີດຂຶ້ນຢ່າງໃດໂດຍຜ່ານຕົວຢ່າງທີ່ສະແດງໃຫ້ເຫັນໃນງານສົມລົດ. ຂໍໃຫ້ເຮົາມາເບິ່ງໃນປຶ້ມໂຢຮັນບົດທີ 2. ບົດທີ 2 ຂໍ້ທີ 1. ສອງມື້ຕໍ່ມາໄດ້ມີງານສົມລົດທີ່ບ້ານການາໃນແຂວງຄາລີເລ ແລະ ແມ່ຂອງພະເຢຊູກໍຢູ່ທີ່ນັ້ນ. ຝ່າຍພະເຢຊູກັບພວກສາວົກກໍໄດ້ຖືກເຊີນໄປຮ່ວມໃນງານນັ້ນຄືກັນ. ເມື່ອເຫຼົ້າອະງຸ່ນໝົດ, ແມ່ຂອງພະອົງຈຶ່ງເວົ້າກັບພະອົງວ່າ, ພວກເຂົາໝົດເຫຼົ້າອະງຸ່ນແລ້ວ. ແມ່ນເຈົ້າບໍທີ່ຕ້ອງບອກເຮົາຄວນເຮັດຢ່າງໃດ? ພະເຢຊູຕອບ, ເວລາຂອງເຮົາຍັງບໍ່ທັນມາເຖິງເທື່ອ. ຈັ່ງຊັ້ນແມ່ຂອງພະເຢຊູຈຶ່ງບອກຄົນໃຊ້ວ່າ, ໃຫ້ພວກເຈົ້າປະຕິບັດຕາມທີ່ເພິ່ນບອກເດີ. ນາງບອກຄົນຮັບໃຊ້ວ່າ, ພະເຢຊູບອກພວກທ່ານຢ່າງໃດ, ຈົ່ງປະຕິບັດຕາມທີ່ເພິ່ນບອກເດີ. ຂໍ້ທີ 6. ໃນບ່ອນນັ້ນມີອ່າງຕັ້ງໄວ້ຢູ່ຫົກໜ່ວຍ ຄືອ່າງທີ່ຊາວຢິວໃຊ້ໃນພິທີຊຳຮະລ້າງຕາມທຳນຽມ. ອ່າງແຕ່ລະໜ່ວຍໃສ່ນ້ຳໄດ້ປະມານ 100 ລິດ. ພະເຢຊູບອກພວກຄົນໃຊ້ນັ້ນວ່າ, ຈົ່ງຕັກນ້ຳໃສ່ອ່າງໃຫ້ເຕັມ. ພວກເຂົາກໍຕັກນ້ຳໃສ່ອ່າງນັ້ນເຕັມພຽງປາກ. ແລ້ວພະອົງກໍໄດ້ບອກພວກເຂົາວ່າ, ບັດນີ້ໃຫ້ຕັກເອົານ້ຳສົ່ງໄປໃຫ້ເຈົ້າພາບ ຜູ້ທີ່ກຳກັບງານກິນລ້ຽງ. ພວກເຂົາກໍໄດ້ຕັກນ້ຳສົ່ງໄປໃຫ້. ເມື່ອເຈົ້າພາບຊີມນ້ຳທີ່ກາຍເປັນເຫຼົ້າອະງຸ່ນແລ້ວ, ລາວກໍບໍ່ຮູ້ວ່າມາແຕ່ໃສ, ແຕ່ພວກຄົນໃຊ້ທີ່ຕັກນ້ຳສົ່ງມາໃຫ້ນັ້ນຮູ້. ສະນັ້ນ ລາວຈຶ່ງເອີ້ນເຈົ້າບ່າວມາ ແລະ ກ່າວວ່າ, ທຸກຄົນເຄີຍເອົາເຫຼົ້າກົກມາໃຫ້ດື່ມກ່ອນ, ພໍພວກແຂກມຶນເມົາແລ້ວຈຶ່ງເອົາເຫຼົ້າປາຍອອກມາ, ແຕ່ເຈົ້າພັດກັກເອົາເຫຼົ້າກົກໄວ້ຈົນເທົ່າດຽວນີ້ນໍ. ພະເຢຊູເຮັດການອັດສະຈັນເທື່ອທຳອິດນີ້ ທີ່ບ້ານການາ ແຂວງຄາລີເລ. ໃນທີ່ນັ້ນພະອົງໄດ້ເປີດເຜີຍສະຫງ່າລາສີຂອງພະອົງໃຫ້ເຫັນ ແລະ ພວກສາວົກກໍໄດ້ເຊື່ອໃນພະອົງ. ຢູ່ທີ່ນີ້ ພວກເຮົາເຫັນໄດ້ວ່າມາລີຜູ້ທີ່ເປັນແມ່ຂອງພະເຢຊູໄດ້ສັ່ງຄົນຮັບໃຊ້. ເພິ່ນບອກພວກທ່ານຢ່າງໃດ ຈົ່ງປະຕິບັດຕາມນັ້ນ. ເປັນຜົນມາຈາກການເຊື່ອຟັງພະຄຳຂອງພະອົງ, ພະເຈົ້າໄດ້ຊົງອະນຸຍາດໃຫ້ພວກເຂົາມີໂອກາດເຫັນການອັດສະຈັນຂອງພະອົງໃນການປ່ຽນນ້ຳໃຫ້ເປັນເຫຼົ້າອະງຸ່ນ. ມີຫຼາຍກໍລະນີ. ລິດອຳນາດແຫ່ງການເຊື່ອຟັງສາມາດເຫັນໄດ້ໃນປະຫວັດສາດຂອງເປໂຕ ແລະ ພາລະກິດແຫ່ງການປະກາດຂ່າວປະເສີດຂອງບັນດາສາວົກ. ໃນກໍລະນີຂອງເປໂຕແມ່ນເປັນທີ່ຮູ້ຈັກຢ່າງກວ້າງຂວາງ, ບໍ່ແມ່ນບໍ? ຂໍໃຫ້ພວກເຮົາເບິ່ງໃນລູກາບົດທີ 5. ການເຊື່ອຟັງກໍ່ໃຫ້ເກີດພະລັງອັນຍິ່ງໃຫຍ່. ວຽກງານແຫ່ງຄວາມພົ້ນຂອງພະເຈົ້າອາດເບິ່ງຄືວ່າມີຂໍ້ບົກຜ່ອງ ເມື່ອເບິ່ງຈາກມຸມມອງທາງຄະນິດສາດຂອງມະນຸດ ແລະ ໂດຍຜ່ານການຄຳນວນ. ແຕ່ຖ້າພະເຈົ້າໄດ້ຊົງປະກາດວ່າຂ່າວປະເສີດນີ້ຈະຖືກປະກາດໄປທົ່ວໂລກ, ແລ້ວຂ່າວປະເສີດກໍຈະຖືກຮັບປະກັນວ່າຈະຖືກປະກາດໄປທົ່ວໂລກຢ່າງແນ່ນອນ. ພວກທ່ານຕ້ອງດຳເນີນພາລະກິດນີ້ດ້ວຍຄວາມເຊື່ອ. ຂໍໃຫ້ພວກເຮົາຮຽນຮູ້ເຖິງລິດອຳນາດແຫ່ງການເຊື່ອຟັງຜ່ານທາງເປໂຕ ໂດຍເປີດໄປໃນລູກາບົດທີ 5 ຂໍ້ທີ 1. ບົດທີ 5 ຂໍ້ທີ 1. ມື້ໜຶ່ງ ຂະນະທີ່ພະເຢຊູຢືນຢູ່ທີ່ແຄມທະເລສາບເຄນເນຊາເລັດ, ປະຊາຊົນກໍບຸບຽດກັນມາຫາພະອົງ ເພື່ອຟັງພະຄຳຂອງພະເຈົ້າ. ພະອົງຫຼຽວເຫັນເຮືອສອງລຳຈອດໄວ້ຢູ່ແຄມຝັ່ງ, ຄົນຫາປາໄດ້ປະເຮືອໄວ້ນະທີ່ນັ້ນ ໃນຂະນະທີ່ພວກເຂົາກຳລັງລ້າງມອງຢູ່. ພະເຢຊູຈຶ່ງເຂົ້າໄປໃນເຮືອລຳໜຶ່ງ ເຊິ່ງເປັນຂອງຊີໂມນ, ຊີໂມນເປໂຕບໍ່ແມ່ນບໍ? ແລະ ບອກໃຫ້ລາວຖອຍເຮືອອອກຫ່າງຈາກຝັ່ງເລັກນ້ອຍ, ແລ້ວພະອົງກໍນັ່ງລົງໃນເຮືອ ແລະ ສັ່ງສອນຝູງຊົນ. ເມື່ອພະອົງສັ່ງສອນຈົບແລ້ວ ຈຶ່ງກ່າວແກ່ຊີໂມນວ່າ, ຈົ່ງຖອຍເຮືອອອກໄກກວ່ານີ້ສູ່ນ້ຳເລິກ ແລະ ຢ່ອນມອງຂອງພວກເຈົ້າລົງຈັບປາ. ອາຈານເຈົ້າຂ້າ, ຊີໂມນຕອບ, ພວກຜູ້ຂ້າໄດ້ຫາຕະຫຼອດຄືນຈົນອິດເມື່ອຍ ແລະ ບໍ່ໄດ້ຫຍັງເລີຍ. ແຕ່ໃນເມື່ອທ່ານບອກເຊັ່ນນີ້, ຜູ້ຂ້າກໍຈະຢ່ອນມອງລົງ. ດັ່ງນັ້ນພວກເຂົາຈຶ່ງໄດ້ຢ່ອນມອງລົງ ແລະ ຖືກປາຈຳນວນຫຼວງຫຼາຍຈົນມອງຂອງພວກເຂົາຈວນຈະຂາດ. ພວກເຂົາກວັກມືເອົາໝູ່ທີ່ຢູ່ເຮືອລຳອື່ນໃຫ້ມາຊ່ວຍ. ພວກເຂົາຈຶ່ງມາຊ່ວຍ ແລະ ໄດ້ປາເຕັມສອງລຳເຮືອຈົນເຮືອແຊມເກືອບລົ້ມ. ເມື່ອຊີໂມນເປໂຕເຫັນເຫດການທີ່ເກີດຂຶ້ນແລ້ວ, ລາວກໍຄາບລົງທີ່ຕີນຂອງພະເຢຊູ ແລະ ເວົ້າວ່າ, ນາຍເຈົ້າຂ້າ, ໄປໃຫ້ຫ່າງຈາກຜູ້ຂ້າສາ, ເພາະຜູ້ຂ້າເປັນຄົນບາບ. ລາວກັບເພື່ອນຄົນອື່ນໆຕ່າງກໍງຶດງໍປະຫຼາດໃຈທີ່ຈັບປາໄດ້ຢ່າງຫຼວງຫຼາຍເຊັ່ນນີ້. ຢາໂກໂບ ແລະ ໂຢຮັນ ລູກຊາຍຂອງເຊເບດາຍ ຜູ້ຮ່ວມງານຂອງຊີໂມນ ກໍປະຫຼາດໃຈຄືກັນ. ແລ້ວພະເຢຊູກໍກ່າວແກ່ຊີໂມນວ່າ, ຢ່າສູ່ຢ້ານ, ຕັ້ງແຕ່ນີ້ໄປເຈົ້າຈະເປັນຜູ້ຫາຄົນ. ເມື່ອພວກເຂົານຳເຮືອມາເຖິງແຄມຝັ່ງແລ້ວ, ຈຶ່ງປະທຸກສິ່ງ ແລະ ຕາມພະເຢຊູໄປ. ດັ່ງທີ່ພວກເຮົາເຫັນຢູ່ໃນທີ່ນີ້, ຫຼັງຈາກທີ່ເປໂຕໃຊ້ເວລາຕະຫຼອດຄືນໂດຍຈັບປາບໍ່ໄດ້ແມ່ນແຕ່ໂຕດຽວ, ລາວໄດ້ຮັບຄຳສັ່ງໃຫ້ອອກໄປສູ່ນ້ຳເລິກ ແລະ ຢ່ອນມອງລົງ. ໂດຍການເຮັດເຊັ່ນນັ້ນ, ລາວຈຶ່ງສາມາດຈັບປາໄດ້ຫຼາຍເຕັມສອງລຳເຮືອຈົນເຮືອແຊມເກືອບລົ້ມ. ເຫດການທີ່ໜ້າອັດສະຈັນນີ້ໄດ້ເກີດຂຶ້ນໂດຍຜ່ານປະສົບການຂອງທັງເປໂຕ ແລະ ການອັດສະຈັນໃນງານສົມລົດທີ່ບ້ານການາ. ພະເຈົ້າໄດ້ຊົງເປີດເຜີຍເທື່ອລະໜ້ອຍວ່າ ເມື່ອພວກເຮົາເຊື່ອຟັງພະອົງໃນດ້ານຕ່າງໆໃນຊີວິດປະຈຳວັນ, ລິດອຳນາດແຫ່ງຈິດວິນຍານ ແລະ ການອັດສະຈັນກໍສາມາດເກີດຂຶ້ນໄດ້. ຂໍໃຫ້ມາຢືນຢັນອີກເທື່ອໜຶ່ງວ່າພະເຈົ້າຊົງປະທານພະວິນຍານບໍລິສຸດແກ່ຜູ້ທີ່ເຊື່ອຟັງພະອົງ. ຂໍໃຫ້ເປີດເບິ່ງໃນປຶ້ມກິດຈະການບົດທີ 5. ລິດອຳນາດແຫ່ງການເຊື່ອຟັງທີ່ເກີດຈາກຄວາມເຊື່ອ ຊ່ວຍໃຫ້ພວກເຮົາເຊື່ອຟັງພະເຈົ້າດ້ວຍຄວາມຊົມຊື່ນຍິນດີ ແລະ ຄວາມເຕັມໃຈ, ບໍ່ແມ່ນບໍ? ເປັນການຍາກແທ້ໆທີ່ຈະປະສົບກັບລິດອຳນາດຂອງພະເຈົ້າ ຖ້າຫາກວຽກງານນັ້ນຖືກກະທຳໂດຍບໍ່ເຕັມໃຈ ຫຼື ຖືກບັງຄັບ. ດ້ວຍຈິດໃຈທີ່ຊື່ນຊົມຍິນດີ, ຂໍໃຫ້ເຊື່ອວ່າພະບິດາ ແລະ ພະມານດາໄດ້ຊົງເຫັນຕອນຈົບຕັ້ງແຕ່ເລີ່ມຕົ້ນ, ຈຶ່ງໄດ້ຊົງສັ່ງໃຫ້ມີຜົນໄດ້ຮັບທີ່ດີທີ່ສຸດໃນອະນາຄົດຂອງພວກເຂົາ. ຖ້າພວກເຮົາດຳເນີນການດ້ວຍຄວາມເຊື່ອນີ້, ພວກເຮົາກໍຈະໄດ້ຮັບຜົນທີ່ສວຍງາມ ແລະ ມີພະຄຸນຢ່າງແນ່ນອນ. ຂໍໃຫ້ພິຈາລະນາເບິ່ງໃນປຶ້ມກິດຈະການບົດທີ 5 ຂໍ້ທີ 28. ບົດທີ 5 ຂໍ້ທີ 28. ພວກເຮົາສັ່ງຫ້າມພວກເຈົ້າຢ່າງເຄັ່ງຄັດແລ້ວ, ບໍ່ໃຫ້ສັ່ງສອນໃນນາມຂອງຊາຍຄົນນີ້, ແຕ່ເບິ່ງດູສິ່ງທີ່ພວກເຈົ້າໄດ້ເຮັດ. ພວກເຈົ້າໄດ້ແຜ່ຄຳສັ່ງສອນຂອງພວກເຈົ້າໄປທົ່ວກຸງເຢຣູຊາເລັມ, ແລະ ພວກເຈົ້າກໍຢາກໃຫ້ພວກເຮົາຖືກປະນາມສຳລັບເລື່ອງຄວາມຕາຍຂອງລາວ. ເປໂຕກັບອັກຄະທູດຄົນອື່ນໆຕອບວ່າ, ພວກຜູ້ຂ້າຈຳຕ້ອງປະຕິບັດຕາມ. ພວກເຮົາຈຳຕ້ອງປະຕິບັດຕາມໃຜທີ່ພະເຈົ້າສັ່ງ ແລະ ບໍ່ແມ່ນຕາມທີ່ມະນຸດສັ່ງ. ພະເຈົ້າແຫ່ງບັນພະບຸລຸດຂອງພວກຜູ້ຂ້າໄດ້ບັນດານໃຫ້ພະເຢຊູເປັນຄືນມາຈາກຕາຍ, ຫຼັງຈາກທີ່ພວກທ່ານໄດ້ສັງຫານພະອົງໂດຍຕອກຕະປູໃສ່ພະອົງຄຶງໄວ້ທີ່ໄມ້ກາງແຂນ. ພະເຈົ້າໄດ້ຍົກພະເຢຊູຂຶ້ນສູ່ກ້ຳຂວາຂອງພະອົງ ໃຫ້ເປັນພະຜູ້ນຳ ແລະ ພະຜູ້ໂຜດຊ່ວຍໃຫ້ພົ້ນ, ເພື່ອຈະໃຫ້ປະຊາຊົນອິດສະຣາເອນມີໂອກາດກັບໃຈໃໝ່ ແລະ ຮັບເອົາການອະໄພບາບຂອງເຂົາ. ພວກຜູ້ຂ້າເປັນພະຍານເຖິງເລື່ອງເຫຼົ່ານີ້ໄດ້, ຄືພວກຜູ້ຂ້າກັບພະວິນຍານບໍລິສຸດ, ເຊິ່ງເປັນຂອງປະທານໃຫ້ຈາກພະເຈົ້າແກ່ຜູ້ທີ່ເຊື່ອຟັງພະອົງ. ໃນທີ່ນີ້, ໃນຂໍ້ທີ 32 ມີກ່າວວ່າພະເຈົ້າຊົງປະທານສິ່ງໃດແກ່ຜູ້ທີ່ເຊື່ອຟັງພະອົງ? ພະເຈົ້າຊົງກ່າວວ່າພະວິນຍານບໍລິສຸດບໍ່ໄດ້ຖືກມອບໃຫ້ໃຜກໍໄດ້, ແຕ່ໃຫ້ແກ່ຜູ້ທີ່ຮູ້ຈັກເຊື່ອຟັງ ແລະ ປະຕິບັດຕາມຄຳສັ່ງສອນທັງໝົດແຫ່ງພະຄຳຂອງພະເຈົ້າ. ຖ້າພວກເຮົາປາດຖະໜາທີ່ຈະຖືກຫົ່ມດ້ວຍພະວິນຍານບໍລິສຸດ, ພວກເຮົາຕ້ອງເຊື່ອໃນລິດອຳນາດແຫ່ງການເຊື່ອຟັງເໜືອສິ່ງອື່ນໃດ. ພະເຈົ້າຊົງເຫັນອະນາຄົດຂອງພວກເຮົາ, ຮູ້ຈັກຈຸດເລີ່ມຕົ້ນ ແລະ ຈຸດສິ້ນສຸດຂອງໂລກນີ້, ຊົງຄວບຄຸມ ແລະ ດຳເນີນການມັນ. ດ້ວຍເຫດນີ້, ພະເຈົ້າຈຶ່ງຊົງວາງພວກເຮົາທີ່ເປັນບັນດາລູກຂອງພະອົງຢູ່ໃນບ່ອນທ່ຽງທຳ, ບ່ອນປອດໄພທີ່ສຸດ ແລະ ເໝາະສົມທີ່ສຸດ. ໂດຍຜ່ານພະບັນຍັດສອງບົດທີ 8 ແລະ ບົດທີ 28 ພວກເຮົາສາມາດເຂົ້າໃຈໄດ້ວ່າບາງຄັ້ງພະເຈົ້າຊົງເຮັດໃຫ້ພວກເຮົາຫິວ ແລະ ບາງຄັ້ງຊົງເຮັດໃຫ້ພວກເຮົາຖ່ອມຕົວຫຼາຍກວ່າຄົນອື່ນ. ໂດຍຜ່ານການເດີນທາງແຫ່ງຄວາມເຊື່ອຂອງພວກເຮົາໃນຖິ່ນແຫ້ງແລ້ງກັນດານ, ພະເຈົ້າໄດ້ຊົງສອນພວກເຮົາໃຫ້ປະຖິ້ມຈິດວິນຍານທີ່ຊົ່ວຮ້າຍ ແລະ ຈອງຫອງທັງໝົດ ແລະ ໃຫ້ມີຈິດໃຈທີ່ຖ່ອມຕົວ ແລະ ອ່ອນໂຍນ, ພ້ອມດ້ວຍຄວາມເຊື່ອທີ່ຮູ້ຈັກຢ່າງຖ່ອງແທ້ ແລະ ເຂົ້າໃຈພະອົງໄດ້ຢ່າງຖືກຕ້ອງ. ພວກເຮົາບໍ່ຄວນຄິດວ່າ, ຂ້ອຍເຊື່ອໃນພະເຈົ້າ, ແລ້ວເປັນຫຍັງຊີວິດທີ່ມອບໃຫ້ຂ້ອຍຈຶ່ງທ້າທາຍແທ້? ເປັນຫຍັງມັນຈຶ່ງເມື່ອຍແທ້? ເປັນຫຍັງມັນຈຶ່ງຍາກລຳບາກຫຼາຍ? ແທນທີ່ຈະຄິດເຊັ່ນນີ້, ພວກເຮົາຄວນຖາມຕົນເອງວ່າ, ເຈດຈຳນົງຂອງພະເຈົ້າແມ່ນຫຍັງທີ່ຊົງໃຫ້ຂ້ອຍມີຊີວິດແບບນີ້? ພະອົງຊົງຕ້ອງການໃຫ້ຂ້ອຍເຂົ້າໃຈເຖິງສິ່ງໃດ? ຂ້ອຍຕ້ອງຮຽນຮູ້ພາກສ່ວນໃດ? ນີ້ແມ່ນສິ່ງທີ່ສະມາຊິກຄອບຄົວແຫ່ງຊີໂອນທຸກຄົນຄວນພິຈາລະນາເປັນອັນດັບທຳອິດ. ຂໍໃຫ້ພວກເຮົາມາເບິ່ງຂໍ້ອື່ນອີກໃນໂລມ. ຂໍໃຫ້ເບິ່ງໃນປຶ້ມໂລມບົດທີ 6 ຂໍ້ທີ 13. ໂລມບົດທີ 6 ຂໍ້ທີ 13. ຢ່າມອບອະໄວຍະວະຂອງພວກເຈົ້າແກ່ບາບອີກຕໍ່ໄປ, ເພື່ອໃຫ້ຖືກໃຊ້ສຳລັບຈຸດປະສົງອັນຊົ່ວຮ້າຍ, ແຕ່ຈົ່ງມອບຕົວຂອງພວກເຈົ້າແກ່ພະເຈົ້າກໍດີກວ່າ, ຢ່າງຄົນທີ່ຖືກບັນດານໃຫ້ເປັນຄືນມາຈາກຕາຍເຂົ້າສູ່ຊີວິດ. ແລະ ຈົ່ງມອບອະໄວຍະວະທຸກພາກສ່ວນຂອງພວກເຈົ້າແກ່ພະເຈົ້າ, ເພື່ອໃຫ້ຖືກໃຊ້ສຳລັບຈຸດປະສົງອັນຊອບທຳຕໍ່ໄປ. ພວກເຮົາຕ້ອງອຸທິດໝົດທັງຮ່າງກາຍ, ຈິດໃຈ ແລະ ຈິດວິນຍານຂອງພວກເຮົາໃຫ້ແກ່ພະເຈົ້າ, ເພື່ອໃຫ້ຖືກໃຊ້ສຳລັບຈຸດປະສົງອັນຊອບທຳຕໍ່ໄປ. ຂໍໃຫ້ເບິ່ງຂໍ້ທີ 14. ບາບຕ້ອງບໍ່ຄອບງຳພວກເຈົ້າອີກ, ເພາະພວກເຈົ້າບໍ່ໄດ້ຢູ່ໃຕ້ພະບັນຍັດ, ແຕ່ຢູ່ໃຕ້ພະຄຸນຂອງພະເຈົ້າ. ຖ້າເປັນເຊັ່ນນັ້ນແລ້ວ, ພວກເຮົາຈະວ່າຢ່າງໃດ? ພວກເຮົາຈະເຮັດບາບ, ເພາະບໍ່ໄດ້ຢູ່ໃຕ້ພະບັນຍັດ, ແຕ່ຢູ່ໃຕ້ພະຄຸນຂອງພະເຈົ້າຊັ້ນບໍ? ບໍ່ເປັນຢ່າງນັ້ນດອກ. ແນ່ນອນພວກເຈົ້າກໍຮູ້ດີວ່າ, ເມື່ອພວກເຈົ້າຍອມເປັນທາດເຊື່ອຟັງຄົນໜຶ່ງ, ພວກເຈົ້າກໍເປັນທາດຂອງນາຍທີ່ພວກເຈົ້າເຊື່ອຟັງນັ້ນຄື ເປັນທາດຂອງບາບທີ່ນຳໄປສູ່ຄວາມຕາຍ ຫຼື ເປັນທາດຂອງຄວາມເຊື່ອຟັງທີ່ນຳໄປສູ່ການກາຍເປັນຄົນຊອບທຳຕໍ່ໜ້າພະເຈົ້າ. ແຕ່ຈົ່ງຂອບຄຸນພະເຈົ້າ, ເພາະຄັ້ງໜຶ່ງພວກເຈົ້າໄດ້ເປັນທາດຂອງບາບ, ແຕ່ບັດນີ້ພວກເຈົ້າໄດ້ເຊື່ອຟັງຢ່າງສຸດຈິດສຸດໃຈຄວາມຈິງຕາມຫຼັກຄຳສັ່ງສອນທີ່ພວກເຈົ້າໄດ້ຮັບ. ພວກເຈົ້າຈຶ່ງເປັນອິດສະຫຼະຈາກບາບ ແລະ ກາຍເປັນທາດແຫ່ງຄວາມຊອບທຳ. ໃນປຶ້ມໂລມບົດທີ 6 ພະເຈົ້າຊົງໃຫ້ຄວາມສະຫວ່າງແກ່ພວກເຮົາວ່າ ພວກເຮົາກາຍເປັນທາດຂອງຜູ້ທີ່ພວກເຮົາເຊື່ອຟັງ, ບໍ່ວ່າພວກເຮົາຈະເປັນທາດແຫ່ງຄວາມບາບ ຫຼື ການເຊື່ອຟັງ. ແລະວ່າ ເມື່ອພວກເຮົາມີຄວາມເຊື່ອໃນການເຊື່ອຟັງພະເຈົ້າ, ພວກເຮົາກໍບໍ່ເປັນທາດຂອງຄວາມບາບອີກຕໍ່ໄປ, ແຕ່ເປັນທາດທີ່ບໍລິສຸດແຫ່ງຄວາມຊອບທຳໃນພະປະສົງຂອງພະເຈົ້າ. ດ້ວຍເຫດນີ້, ພະຄຳພີຈຶ່ງອະທິບາຍວ່າ ເຖິງແມ່ນວ່າຄັ້ງໜຶ່ງເຮົາເຄີຍເປັນທາດຂອງຄວາມບາບ, ພະເຈົ້າກໍໄດ້ຊົງໃຫ້ອິດສະຫຼະຈາກຄວາມບາບໂດຍຄວາມຊອບທຳ. ສຳລັບຊ່ວງເວລາທີ່ເຫຼືອຂອງພວກເຮົາ, ຂໍໃຫ້ພວກເຮົາຍຶດໝັ້ນໃນຄວາມເຊື່ອໃນພະເຈົ້າ, ບໍ່ວ່າພະບິດາ, ພະມານດາຈະຊົງນຳພາໄປແຫ່ງຫົນໃດກໍຕາມ. ຖ້າເປັນສິ່ງທີ່ພະເຈົ້າຊົງອະນຸຍາດ ຫຼື ພະຄຳຂອງພະອົງ, ພວກເຮົາທຸກຄົນຄວນພະຍາຍາມທີ່ຈະເຊື່ອຟັງ, ບໍ່ວ່າຈະເປັນຖ້ອຍຄຳທີ່ໄດ້ຊົງມອບໃຫ້ໃນງານສົມລົດທີ່ບ້ານການາ ຫຼື ພະຄຳທີ່ໄດ້ຊົງມອບໃຫ້ແກ່ເປໂຕທີ່ກຳລັງຫາປາຢູ່ແຄມຝັ່ງທະເລຄາລີເລ. ເໝືອນດັ່ງທີ່ພະເຈົ້າໄດ້ຊົງກ່າວແກ່ກິເດໂອນ, ຖ້າພະເຈົ້າຊົງບອກໃຫ້ພວກເຮົາສົ່ງທຸກຄົນທີ່ສັ່ນເຊັນດ້ວຍຄວາມຢ້ານກົວຈາກທ່າມກາງ 32,000 ຄົນກັບບ້ານ, ພວກເຮົາກໍຄວນເຕັມໃຈທີ່ຈະປ່ອຍພວກເຂົາໄປດ້ວຍຄວາມຍິນດີຕາມທີ່ໄດ້ຮັບສັ່ງ. ເນື່ອງຈາກພະອົງຊົງກ່າວວ່າ, ແມ່ນແຕ່ 10,000 ຄົນທີ່ເຫຼືອກໍຍັງຫຼາຍເກີນໄປ, ຂ້າພະອົງຈະຕ້ອງເຮັດແນວໃດ? ລົງໄປທີ່ແມ່ນ້ຳ ແລະ ໃຫ້ພວກເຂົາດື່ມນ້ຳ. ຫຼັງຈາກໄດ້ສັງເກດເບິ່ງວິທີການດື່ມ ແລະ ພຶດຕິກຳຂອງພວກເຂົາ, ພະເຈົ້າກໍໄດ້ກ່າວວ່າ, ພວກເຂົາມີຄວາມເຊື່ອໃນສະພາບການໃນປັດຈຸບັນ, ແຕ່ອາດຈະຍອມແພ້ໃນສະຖານະການທີ່ທ້າທາຍ. ຈົ່ງສົ່ງພວກເຂົາທັງໝົດກັບບ້ານ. ເມື່ອເຮັດເຊັ່ນນັ້ນແລ້ວໄດ້ພົບວ່າຍັງເຫຼືອຢູ່ 300 ຄົນ. ລິດອຳນາດແຫ່ງການເຊື່ອຟັງໄດ້ນຳໄປສູ່ຜົນທີ່ດີຢ່າງຫຼີກລ່ຽງບໍ່ໄດ້. ດັ່ງນັ້ນຈຶ່ງມີບັນທຶກໄວ້ໃນພະຄຳພີວ່າ, ເມື່ອການເຊື່ອຟັງຂອງພວກເຮົາຄົບຖ້ວນແລ້ວ, ພະອົງຈະຊົງເຮັດແນວໃດກັບການກະທຳທີ່ບໍ່ເຊື່ອຟັງທຸກຮູບແບບ? ພະອົງໄດ້ຊົງກ່າວວ່າພະອົງຈະລົງໂທດພວກເຂົາ. ເນື່ອງຈາກການເຊື່ອຟັງຂອງພວກເຮົາຍັງເບິ່ງຄືວ່າບໍ່ຜ່ານການຫຼໍ່ຫຼອມ, ບໍ່ຄົບຖ້ວນ ແລະ ບໍ່ສົມບູນໃນສາຍຕາຂອງພະເຈົ້າ, ພວກເຮົາຈຶ່ງເຫັນໄດ້ວ່າພະເຈົ້າຍັງບໍ່ທັນຕັດສິນຜູ້ທີ່ບໍ່ເຊື່ອຟັງເທື່ອ. ນີ້ໝາຍຄວາມວ່າພວກເຮົາຍັງຕ້ອງປັບປຸງການເຊື່ອຟັງອີກຫຼາຍຢ່າງ, ເຊິ່ງຍັງຂາດເຂີນ ແລະ ບໍ່ພຽງພໍເມື່ອພະເຈົ້າຊົງເບິ່ງພວກເຮົາ. ຂໍໃຫ້ພວກເຮົາກາຍເປັນຜູ້ທີ່ສາມາດນຳພາມະນຸດທັງປວງໄປສູ່ທາງແຫ່ງຄວາມພົ້ນໂດຍຜ່ານລິດອຳນາດແຫ່ງການເຊື່ອຟັງ. ມື້ນີ້ພວກເຮົາອ່ານພະຄຳຂອງພະເຈົ້າອີກເທື່ອໜຶ່ງເພື່ອຈຸດປະສົງໃນການເຊື່ອຟັງພະຄຳນັ້ນ. ນັ້ນແມ່ນການປະຕິບັດຕາມພະປະສົງຂອງພະເຈົ້າ, ເຊິ່ງກໍຄືຄຳສອນຂອງພະອົງ. ພະເຈົ້າໄດ້ຊົງສັ່ງໃຫ້ພວກເຮົາຢູ່ຫ່າງຈາກທຸກສິ່ງທີ່ບໍ່ງົດງາມ ແລະ ຊົ່ວຮ້າຍ ແລະ ປະຕິບັດຕາມຄຳສອນຂອງພະອົງກ່ຽວກັບຄວາມດີ. ດັ່ງນັ້ນ, ບໍ່ວ່າສິ່ງທີ່ຊົ່ວຮ້າຍຈະເຮັດໃຫ້ຫູຂອງພວກເຮົາພໍໃຈ ແລະ ເຮັດໃຫ້ຈິດໃຈຂອງພວກເຮົາສຸກໃຈກໍຕາມ, ແຕ່ພວກເຮົາກໍຕ້ອງເຕັມໃຈປະຖິ້ມທຸກສິ່ງນັ້ນ ເມື່ອພະເຈົ້າຊົງກ່າວວ່າ, ຈົ່ງປະຖິ້ມມັນ. ໄດ້ບັນທຶກໄວ້ໃນໂຢບບົດທີ 22 ບໍ່ແມ່ນບໍ? ຈົ່ງໂຍນຄຳຂອງເຈົ້າຖິ້ມອອກໄປຊະ, ໂຍນຄຳບໍລິສຸດທີ່ເຈົ້າມີໃສ່ຫ້ວຍທີ່ແຫຼ່ງນ້ຳ. ໄດ້ມີບັນທຶກໄວ້ວ່າ, ຈົ່ງໂຍນຊັບສົມບັດຂອງເຈົ້າອອກໄປຊະ, ແລ້ວຜູ້ຊົງລິດອຳນາດຍິ່ງໃຫຍ່ຈະເປັນຊັບສົມບັດຂອງເຈົ້າ. ພວກເຮົາອາດຈະຍັງຍຶດຖືບາງສິ່ງບາງຢ່າງໄວ້, ໂດຍຄິດວ່າເກັບຮັກສາພຽງແຕ່ສິ່ງນີ້ໄວ້ໜ້າຈະບໍ່ເປັນຫຍັງ. ຖ້າມີອົງປະກອບບາງຢ່າງໃນຄວາມເຊື່ອຂອງພວກເຮົາທີ່ບໍ່ສອດຄ່ອງກັບພະປະສົງຂອງພະເຈົ້າໃນຂະນະທີ່ພວກເຮົາຍັງມີຊີວິດຢູ່ໃນໂລກນີ້, ຂໍໃຫ້ພວກເຮົາໂຍນມັນຖິ້ມໃຫ້ໝົດສິ້ນ ເພື່ອທີ່ຈະສາມາດມີພະວິນຍານທີ່ສົມບູນແບບຂອງພະເຈົ້າຫຸ້ມຫໍ່ຈິດວິນຍານຂອງພວກເຮົາ. ນອກຈາກນັ້ນ, ພະເຈົ້າຈະຊົງປະທານແຮງບັນດານໃຈອັນແທ້ຈິງແກ່ຈິດວິນຍານຂອງພວກເຮົາ, ເພື່ອໃຫ້ບັງເກີດໃໝ່ເປັນຜູ້ສົ່ງຂ່າວຂອງພະອົງ, ຜູ້ທີ່ຈະສາມາດເຜີຍແຜ່ຂ່າວທີ່ມີພະພອນນີ້ແກ່ມະນຸດຊາດທັງປວງໄດ້. ທົ່ວທັງປຶ້ມພະຄຳພີ 66 ເຫຼັ້ມ, ພວກເຮົາພົບວ່າອັບຣາຮາມ, ໂນອາ, ໂມເຊ, ໂຢຊວຍ, ອັກຄະທູດເປໂຕ, ອັກຄະທູດໂປໂລ ແລະ ອັກຄະທູດໂຢຮັນ ລ້ວນແຕ່ໄດ້ຮັບພະພອນໂດຍຜ່ານລິດອຳນາດແຫ່ງການເຊື່ອຟັງ. ວີລະບຸລຸດແຫ່ງຄວາມເຊື່ອທັງໝົດໃນພະຄຳພີຕ່າງກໍໄດ້ເບິ່ງໄປທີ່ພະເຈົ້າໂດຍຜ່ານລິດອຳນາດແຫ່ງການເຊື່ອຟັງ ແລະ ດຳລົງຊີວິດແຫ່ງໄຊຊະນະໃນຄວາມຈິງ ພ້ອມດ້ວຍຄວາມເຊື່ອໃນພະເຈົ້າຢູ່ສະເໝີ. ທັງໝົດນີ້ເກີດຂຶ້ນຍ້ອນພວກເຂົາເຊື່ອຢ່າງເຕັມທີ່ໃນພະເຈົ້າຜູ້ຊົງຮູ້ຈັກຕອນຈົບຕັ້ງແຕ່ເລີ່ມຕົ້ນ. ຂ້າພະເຈົ້າຫວັງວ່າບັນດາລູກແຫ່ງຊີໂອນທຸກຄົນກໍເຊັ່ນກັນ ຈະຕິດຕາມພະບິດາແຫ່ງສະຫວັນ ພະອັນສັງຫົງ ແລະ ພະມານດາແຫ່ງສະຫວັນເຢຣູຊາເລັມໃໝ່ດ້ວຍຄວາມສັດຊື່, ເຊິ່ງສະເດັດມາສູ່ໂລກນີ້ເພື່ອຊ່ວຍພວກເຮົາທີ່ເປັນບັນດາລູກຂອງພະອົງໃນສະໄໝນີ້ໃຫ້ພົ້ນ. ໃນຂະນະທີ່ເຊື່ອຟັງຄຳສອນຂອງພະອົງຢ່າງເຕັມທີ່, ຂໍໃຫ້ເຮົາຊອກຫາພີ່ນ້ອງຊາຍສາວທັງໝົດທີ່ໄດ້ເສຍໄປ ແລະ ກັບໄປສູ່ບ້ານເມືອງແຫ່ງສະຫວັນທີ່ນິລັນຂອງພວກເຮົາຢ່າງແນ່ນອນ. ເໜືອສິ່ງອື່ນໃດ, ເນື່ອງຈາກພວກເຮົາປະກາດຂ່າວປະເສີດດ້ວຍຈິດໃຈແຫ່ງການເຊື່ອຟັງພະຄຳຂອງພະເຈົ້າ, ຂ້າພະເຈົ້າຈຶ່ງບໍ່ສົງໄສເລີຍວ່າພວກເຮົາຈະໄດ້ຮັບພອນອັນຍິ່ງໃຫຍ່. ຂໍໃຫ້ທຸກຄົນເຜີຍແຜ່ຂ່າວປະເສີດດ້ວຍຄວາມຮັກ ແລະ ພະພອນທີ່ພະບິດາ ແລະ ພະມານດາໄດ້ຊົງປະທານໃຫ້ແກ່ພວກເຮົາ. ເພາະວ່າພະເຈົ້າຜູ້ທີ່ໄດ້ຊົງກ່າວວ່າ, ຢ່ອນມອງຂອງເຈົ້າລົງ, ບັດນີ້ຍັງສັ່ງໃຫ້ພວກເຮົາປະກາດອີກດ້ວຍ, ຂໍໃຫ້ພວກເຮົາປະກາດຢ່າງກະຕືລືລົ້ນ. ຂ້າພະເຈົ້າຂໍໃຫ້ສະມາຊິກຄອບຄົວແຫ່ງຊີໂອນທຸກຄົນຈະເຕັມດ້ວຍຄວາມຊົມຊື່ນຍິນດີ ໂດຍຜ່ານການເຊື່ອຟັງພະຄຳຂອງພະເຈົ້າ ແລະ ເພີດເພີນກັບຜົນໄດ້ຮັບທີ່ສວຍງາມ ແລະ ເຕັມດ້ວຍພະຄຸນຂອງພະວິນຍານບໍລິສຸດ. ຂໍໃຫ້ພວກທ່ານມີປະສົບການທີ່ສວຍງາມຢ່າງຫຼວງຫຼາຍ. ພະເຈົ້າຊົງຊ່ວຍເຫຼືອບັນດາລູກທີ່ເຊື່ອຟັງຂອງພະອົງຢູ່ສະເໝີ, ຜູ້ທີ່ພະຍາຍາມແບ່ງປັນຄວາມຮັກອັນສັກສິດຂອງພະບິດາ ແລະ ພະມານດາແຫ່ງສະຫວັນ. ນັ້ນເປັນຍ້ອນວ່າພວກເຂົາເຊື່ອຟັງພະຄຳເຫຼົ່ານັ້ນ. ຂ້າພະເຈົ້າຂໍຮ້ອງໃຫ້ພວກທ່ານກາຍເປັນລູກແຫ່ງຊີໂອນ, ຜູ້ທີ່ສາມາດສົ່ງຕໍ່ຂ່າວປະເສີດຢ່າງສວຍງາມແກ່ທຸກຄົນທີ່ອາໄສຢູ່ໃນໝູ່ບ້ານໂລກ, ໂດຍເຊື່ອວ່າພະອົງຈະຊົງຊ່ວຍເຫຼືອພວກເຮົາຢູ່ສະເໝີ. ຂໍໃຫ້ພວກເຮົາເຊື່ອຢ່າງໜັກແໜ້ນວ່າພະວິນຍານບໍລິສຸດຊົງຢູ່ກັບຜູ້ທີ່ເຊື່ອຟັງຢູ່ສະເໝີ. ຫວັງວ່າພວກທ່ານຈະໄດ້ຮັບພະຄຸນ. ຂ້າພະເຈົ້າຂໍຈົບຄຳເທດສະໜາໄວ້ພຽງເທົ່ານີ້. ຂໍຂອບໃຈ.